ໂດຍ ມີຄວາມຮູ້ສຶກແນວໃດ ຫຼືວ່າມີຕົວໃດທີ່ວ່າຄລິກ ໂດຍ ແລະເຮັດໃຫ້ເຮົາໄດ້ມາ ໄດ້ເລີ່ມເຮັດຄອນເທັນນຳກັນ ຫຼືວ່າ ໂດຍສ່ວນຕົວແລ້ວເນາະ ກະຕົວເຮົາເອງກະມີຄວາມມັກໃນການຊອກຮູ້ແດ່ ເຫດຜົນທີ່ຢາກເຂົ້າຮ່ວມນຳພອດແຄສ. ການຟັງພອດແຄສມັນກະເອີ້ນວ່າ ມັນມີທັງເລື່ອງແບບວ່າຕະຫຼົກເຮຮາ ໂດຍ ເລື່ອງມີສາລະເນາະ ເພາະສະນັ້ນແລ້ວມັນກະອີງຕາມວ່າເຮົາຊິເລືອກຟັງຕົວໃດ. ໂດຍ. ໂອເຄ ມື້ນີ້ມາພົບກັບລາຍການ Breakout Studio ເນາະ ເຊິ່ງເປັນ EP Introduction ເນາະ ເປັນ EP ແລກກັບພວກເຮົາ ແລ້ວກະມັນກະມີຫຼາຍຄຳຖາມ ໂດຍ ເຊິ່ງເຮົາກະຊິມາຕອບໃນມື້ນີ້ ຫຼາຍຄຳຖາມທີ່ກ່ຽວກັບວ່າ ຈຸດເລີ່ມຕົ້ນຂອງ ຈຸດເລີ່ມຕົ້ນທີ່ເຮົາຊິມາເຮັດພອດແຄສນີ້ ມັນມາຈາກໃສນະ ເຈົ້າ ແລະເປັນຫຍັງເຮົາຢູ່ດີໆ ເຮົາຄືວ່າແບບຈັບພາງຈັບພູມາເຮັດພອດແຄສນະ. ໂດຍ ເຊິ່ງເຮົາກໍຊິໃຫ້ຕອບໃນລາຍລະອຽດເນາະວ່າ ມັນເປັນແນວໃດເນາະ. ໂດຍ ກະຊິເລີ່ມຖາມຈາກພຸດກ່ອນວ່າ ໂດຍ ມີຄວາມຮູ້ສຶກແນວໃດ ຫຼືວ່າມີຕົວໃດທີ່ວ່າຄລິກ ໂດຍ ແລະເຮັດໃຫ້ເຮົາໄດ້ມາແບບວ່າໄດ້ມາເຮັດພອດແຄສນຳກັນນະ. ໂດຍ ຫຼືວ່າມີຄວາມສົນໃຈແຕ່ຕົ້ນຢູ່ແລ້ວບໍ່ ຫຼືວ່າເປັນທຶນເດີມຢູ່ແລ້ວນະ? ໂດຍ ໂດຍສ່ວນຕົວແລ້ວເນາະ ກະຕົວເຮົາເອງກະມີຄວາມມັກໃນການຊອກຮູ້ແດ່ເນາະ ເຫດຜົນທີ່ຢາກເຂົ້າຮ່ວມນຳພອດແຄສເນາະ. ກ່ອນໜ້ານີ້ກະສົນໃຈເລື່ອງເຫດບ້ານການເມືອງຕ່າງໆ ບໍ່ວ່າຈະເປັນພາຍໃນ ແລະກະຕ່າງປະເທດເນາະ ແລະຕໍ່ມາກະແມ່ນຢາກແບ່ງປັນ ຢາກແບ່ງປັນມຸມມອງທີ່ຂ້າພະເຈົ້າໝັ້ນໃຈແລ້ວແຫຼະວ່າແຕ່ລະຄົນຈະມີມຸມມອງໃນການເບິ່ງບັນຫາບໍ່ຄືກັນ. ເຊິ່ງເມື່ອເຮົາມີການຊອກຮູ້ ຫຼືວ່າໄດ້ຮັບຂໍ້ມູນໃນດ້ານໃດດ້ານໜຶ່ງມາ ເຮົາກໍຢາກແຊນະເຈົ້າ ເພື່ອໃຫ້ມີການແລກປ່ຽນຄວາມຄິດຄວາມເຫັນກັນເຈົ້າ. ໄອ້ໂປ່ງເດ? ສຳລັບອ້າຍກະບໍ່ຕ່າງກັນ ເພາະວ່າດ້ວຍຄວາມທີ່ເຮົາກະອາດຈະເວົ້າໄດ້ວ່າມີໂອກາດເນາະ ໄດ້ໄປຮຽນບ່ອນໄກແດ່ ໄປຕ່າງບ້ານຕ່າງເມືອງຈັ່ງຊີ້ນະ. ໂດຍ ແລະເວລາກັບມາ ເຮົາກໍໄດ້ ເຮົານຳເອົາ ເຂົາເອີ້ນວ່າຫຍັງ ວິຊາຄວາມຮູ້ ແລ້ວກະຫຼັກການຕ່າງໆ ກັບມານຳເນາະ. ໂດຍ ບໍ່ວ່າຈະທັງດີ ແລະ ຮ້າຍ ເຊິ່ງບຸດກໍໜ້າຈະໄດ້ມາຄືກັນເນາະ ເພາະວ່າກໍໄດ້ມີໂອກາດໄປຮຽນຕ່າງບ້ານຕ່າງເມືອງ. ແມ່ນລະ ໂດຍ ເພາະສະນັ້ນແລ້ວ ເວລາເຮົາກັບມາ ເຮົາກໍເອົາຄວາມທີ່ວ່າ ວິທີຄິດວິທີອ່ານທີ່ມັນແຕກຕ່າງຈາກຄົນບ້ານເຮົາ. ໂດຍ ອັນນີ້ເຮົາເວົ້າບໍ່ໄດ້ແມ່ນວ່າດູຖູກ ຫຼືວ່າລຸກດາວຄົນບ້ານເຮົາ ຫຼື ໂດຍ ອະໄລເນາະ ແຕ່ເວົ້າໃຫ້ຟັງວ່າ ສຳລັບເຮົາເອງແລ້ວ ເຮົາກໍໄດ້ມຸມມອງ. ໂດຍ ມຸມມອງນີ້ບໍ່ແມ່ນມຸມມອງທີ່ມັນຈະເລີນກວ່າບ້ານເຮົາ ຫຼືວ່າແນວໃດ ແຕ່ເປັນມຸມມອງວິທີຄິດ. ໂດຍ ວິທີຄິດທີ່ມັນຫຼາກຫຼາຍຂຶ້ນ. ໂດຍ ລວມເຖິງການແກ້ໄຂບັນຫານຳ. ວິທີຄິດທີ່ຫຼາກຫຼາຍຂຶ້ນ ແມ່ນ ແລ້ວກໍມັນເຮັດໃຫ້ເຮົາແບບວ່າ ເຮີ້ຍ ບັນຫາແບບນີ້ນະ ມັນຄວນຈະເຮັດແບບນີ້ໄດ້. ໂດຍ ໂດຍທີ່ຄືຄັນເຮົາຢູ່ນີ້ເນາະ ຄັນເຮົາຢູ່ນີ້ກໍບາງທີເຮົາມອງບັນຫາບໍ່ອອກ ຫຼືວ່າແກ້ບັນຫາບໍ່ອອກ. ເຈົ້າ ໂດຍ ບາງບັນຫາເຮົາຕ້ອງໃຊ້ຫຼັກການວິຊາການ ໂດຍ ເຂົ້າຊ່ອຍ ໂດຍ ເພື່ອປະກອບການຕັດສິນໃຈ. ໂດຍ ແຕ່ບັດນີ້ພໍເຮົາໄດ້ມາຈັ່ງຊັ້ນນະ ມັນກໍເກີດວ່າ ມັນຊິວ່າຄວາມຮູ້ກໍແມ່ນ ແຕ່ວ່າມັນເປັນຄວາມຮູ້ທີ່ຕົກຜະລຶກນະ. ໂດຍ ເວລາເຮົາກໍຄ້າຍໆຄືເຮົາອ່ານໜັງສືນີ້ແຫຼະ. ໂດຍ ເຮົາກໍອ່ານໆໄປ ພໍອ່ານປຶບ ເຮົາຈັບໃຈຄວາມໄດ້ ມັນຕົກຜະລຶກ ມັນກໍຈະຢູ່ນຳເຮົາເລີຍ. ເຈົ້າ ລວມເຖິງເນື້ອຫາ ແລ້ວກໍດີເທວຕ່າງໆ ຢູ່ໃນໜັງສືບາງເຫຼັ້ມເນາະ ມັນກໍຊິຢູ່ນຳເຮົາເລີຍນະ. ກໍຄວາມຮູ້ຄືກັນ ທຸກຄົນມີ ອ້າຍເຊື່ອວ່າທຸກຄົນມີຄວາມຮູ້ ໂດຍ ແລ້ວກໍສາມາດນຳໃຊ້ໄດ້ເລີຍ. ໂດຍ ແຕ່ວ່າບໍ່ສາມາດທີ່ຈະຕົກຜະລຶກໄດ້. ໂດຍ ຕ້ອງມີການແລກປ່ຽນ ຕ້ອງມີການຂັດເກົາ ຕ້ອງມີການແບບວ່າ ເຮີ້ຍ ເຈົ້າຮູ້ 5 ຂ້ອຍຮູ້ 10 ເພື່ອໃຫ້ບັນລຸເປົ້າໝາຍທີ່ມັນເປັນ critical ນິດໜຶ່ງ. ໂດຍ ໂດຍ ເພື່ອໃຫ້ບັນລຸເປົ້າໝາຍ. ເພາະສະນັ້ນແລ້ວກະເປັນທີ່ມາຂອງວ່າເປັນຫຍັງຄືຈັ່ງມາເຮັດເນາະ. ໂດຍ ຫຼາຍຄົນກໍຊິມີຄຳຖາມວ່າ ເຮີ້ຍ ມຶງເຮັດຮ້ານເຫຼົ້າຮ້ານເບຍຈັ່ງຊີ້ນະ ຢູ່ດີໆມຶງມາເຮັດພອດແຄສຈັ່ງຊີ້ນະ. ໂດຍ ຖ້າຖາມເລິກໆແລ້ວກໍເປັນຄວາມຝັນອັນໜຶ່ງ ໂດຍ ທີ່ຢາກມາເຮັດ. ເຈົ້າ ຄືເປັນຄົນທີ່ວ່າເລິກໆແລ້ວເປັນຄົນມັກລົມມັກເວົ້າ. ໂດຍ ໂດຍ ຄັນວ່າກະບໍ່ແຕກຕ່າງຈາກເວົ້າພື້ນເນາະ. ໂດຍ ແຕ່ວ່າເປັນຄົນມັກລົມມັກເວົ້າເລື່ອງນັ້ນເລື່ອງນີ້. ສະໄໝກ່ອນນັ້ນກໍຈື່ໄດ້ວ່າແຕ່ຄາວນ້ອຍໆ ກໍມັກໄປນອນນຳພໍ່ເຖົ້າແມ່ເຖົ້າ ປູ່ຍ່າຕາຍາຍ ມັກໄປນອນ. ໂດຍ. ເພາະວ່າເພິ່ນກໍຊິລົມເລື່ອງນັ້ນເລື່ອງນີ້. ອ້າຍວ່າຕອນນັ້ນມັນກໍຄືຊິບໍ່ມີໃຜເອີ້ນດອກວ່າພອດແຄສເນາະ. ໂດຍ. ສິ່ງທີ່ປູ່ຍ່າຕາຍາຍເຮົາເວົ້າຫັ້ນນະ ກໍບໍ່ມີໃຜໃຫ້ນິຍາມຄຳວ່າພອດແຄສຂຶ້ນມາ. ໂດຍ. ເຮົາກໍບໍ່ຮູ້ດອກ. ໂດຍ. ແຕ່ເຮົາມັກ ມັນອາດຈະເປັນເລື່ອງແຕ່ງ. ໂດຍ. ແຕ່ວ່າມັນເຮັດໃຫ້ເຮົາໄດ້ແລກປ່ຽນທາງຄວາມຄິດ ໂດຍທີ່ເຮົາອາດຈະມີຄຳຖາມຢູ່ໃນຫົວເວລາເພິ່ນເລົ່າມາເນາະ. ໂດຍ. ເຫດການນັ້ນນັ້ນຈັ່ງຊີ້ ເຈົ້າ. ແບບນັ້ນແບບນີ້. ໂດຍ. ໃນໄວເດັກເຮົາຕອນນັ້ນນະ ມັນເກີດກະບວນການຄິດ. ໂດຍ. ວິເຄາະ ແຍກແຍະ ໂດຍທີ່ບໍ່ໄດ້ມີໃຜສອນ. ໂດຍ ໂດຍ. ແລະກະເຮັດໃຫ້ເຮົາແບບວ່າ ເຮີ້ຍ ມັນຮູ້ສຶກວ່າເກີດການແລກປ່ຽນນະ. ໂດຍ. ຢ້ຳຄ່ຳນີ້ຄືນ. ອັນນີ້ກໍຈະເປັນວິທີການໜຶ່ງໃນການແຊຂໍ້ມູນເນາະ ຂອງພວກໃນອະດີດ ບາດນີ້ ເປັນປະສົບການ. ແມ່ນໆ ບາດນີ້ມັນກະຍັງຢູ່ນຳເຮົາຫັ້ນແຫຼະ. ໂດຍ. ຈົນອ້າຍໃຫຍ່ເນາະ ຈົນອ້າຍໃຫຍ່ ຈົນໄດ້ມາເຮັດນັ້ນເຮັດນີ້ຫຼາຍໆຢ່າງແລ້ວ ແລ້ວກະຮູ້ສຶກວ່າ ເຮີ້ຍ ເຮົາຄວນຜັນຂະຫຍາຍ ເຮົາຄວນໄປຕາມຝັນໂຕນີ້. ໂດຍ. ທີ່ຢາກມາເຮັດພອດແຄສເນຍ ມາເລົ່າເກັດເລັກເກັດນ້ອຍ. ບາງທີເຮົາຈະເອົານຳປະສົບການຈາກບ່ອນອື່ນ. ໂດຍ. ຈາກທີ່ວ່າເຮົາພົບ. ໂດຍ. ແທ້ໆ ແລ້ວກະມາເລົ່າສູ່ຟັງເນາະ. ໂດຍ. ກໍເລີຍວ່າ ຄິດວ່າມັນໜ້າຈະເໝາະແລ້ວ ມີເວລາແລ້ວ ແລ້ວເຮົາກໍ ໂດຍ. ອາດຈະມາຫາພາດເນີ. ໂດຍ. ເຊິ່ງອ້າຍກໍມາ ກໍລົມຫຼາຍຄົນ. ໂດຍ. ແຕ່ວ່າມັນກໍບໍ່ໄດ້ເຮັດຈັກເທື່ອ ເກືອບ ໂດຍ ເກືອບ 2 ປີ. ໂດຍ. ລົມວ່າຢາກເຮັດລາຍການແບບນັ້ນແບບນີ້ຫັ້ນນະ ເຊິ່ງມັນກໍບໍ່ເກີດຂຶ້ນແທ້. ເພື່ອຜັນຂະຫຍາຍເນາະ. ຈົນ ໂດຍ ຈົນມາທ້າຍປີນີ້ແຫຼະ ປະມານເດືອນ 7 ເດືອນ 8 ອ້າຍຄືວ່າມັນຄວນຈະຂະຫຍັບຂະຫຍາຍ ແລ້ວກໍຜັນຂະຫຍາຍ ໂດຍ ເຂົ້າມາເຮັດຈິງຈັງ. ໂດຍ. ເພາະວ່າມັນກໍບໍ່ໄດ້ເສຍຫາຍຫຍັງຫັ້ນນະ. ໂດຍ. ເຊິ່ງເຮົາກໍບໍ່ໄດ້ໄປແບບວ່າລົງທຶນຫຍັງຫຼາຍ. ໂດຍ. ພໍດີວ່ານ້ອງສົນໃຈເລື່ອງປະສົບການຂອງອ້າຍໂປ່ງເນາະ ທີ່ກ່ຽວຂ້ອງກັບໃນອະດີດເນາະ ການໃຊ້ເວລາກັບຄອບຄົວ ການແລກປ່ຽນຄວາມຄິດຄວາມເຫັນກັນກັບປູ່ຍ່າຕາຍາຍ ຫຼືວ່າຍາດຕິພີ່ນ້ອງໃນຄອບຄົວ. ສິ່ງໜຶ່ງທີ່ວຸດເຫັນກໍຄື ຫຼັກໆເລີຍແມ່ນການສານສຳພັນພາຍໃນຄອບຄົວກ່ອນເນາະ. ແມ່ນ. ນັ້ນແມ່ນຈຸດປະເດັນໜຶ່ງ ປະເດັນໜຶ່ງໃນການແລກປ່ຽນຄວາມຄິດເຫັນ. ແມ່ນ. ຕໍ່ມານີ້ເຮົາກໍຈະເວົ້າເຖິງວິທີການໃນການນຳສະເໜີເນາະ ກໍຄືເຮັດແນວໃດເຮົາຊິສາມາດສື່ສານກັບຜູ້ຮັບຟັງໄດ້. ອ້າຍໂປ່ງມີວິທີໃນການສື່ສານ ຫຼືວ່າເຮົາຈະເຮັດຈັ່ງໃດຫຼັງຈາກນີ້ເພື່ອໃຫ້ຜູ້ຮັບຟັງຮັບຮູ້ວ່າ ຂ້ອຍຄາດຫວັງແບບຊີ້ໄດ້? ອັນນີ້ມັນຊິຕອບເປັນຕາຍໂຕເລີຍບໍ່ໄດ້. ໂດຍ. ມັນຊິຕອບເປັນແບບ ເຮີ້ຍ ກຸ່ມຜູ້ຟັງເຮົາເປັນຜູ້ນັ້ນຜູ້ນີ້. ໂດຍ. ມັນຈະຕອບແບບນັ້ນບໍ່ໄດ້. ໂດຍ. ຫຼາຍຄົນອາດຈະວ່າ ມັນຄຸມເຄືອເນາະ ຄັນຈະເວົ້າແບບນີ້ມັນຄຸມເຄືອເນາະ. ບໍ່ແມ່ນ ບາງທີເນຍ ເຮົາເຮັດອາດຈະ ກໍຄືຄ້າຍໆເຮົາເວົ້າເລື່ອງໜຶ່ງຫັ້ນແຫຼະ. ໂດຍ. ເວົ້າເລື່ອງໜຶ່ງຂຶ້ນມາ ສະຕໍຣີເລື່ອງໜຶ່ງ ບາງທີມັນອາດຈະມີຄົນສົນໃຈ ບໍ່ສົນໃຈ. ໂດຍ. ບາງທີມັນອາດຈະມີຄົນແບບບໍ່ເຂົ້າໃຈ ແລ້ວກໍຄົນເຂົ້າໃຈ. ເຊິ່ງຄວາມຫຼາກຫຼາຍທາງການຟັງນີ້ມັນຫຼາຍໃນສັງຄົມ ໂດຍສະເພາະປັດຈຸບັນນີ້. ແມ່ນ ຖືກຕ້ອງ. ການຟັງນີ້ມັນຫຼາກຫຼາຍຂຶ້ນ ກໍເລີຍວ່າມັນກໍເກີດຄວາມຫຼາກຫຼາຍໃນເລື່ອງຂອງການຟັງເນາະ. ເຈົ້າ. ການຟັງພອດແຄສນີ້ມັນກໍ ເຂົາເອີ້ນວ່າແນວໃດ ມັນມີທັງເລື່ອງແບບວ່າຕະຫຼົກເຮຮາ. ໂດຍ. ເລື່ອງມີສາລະ. ເຈົ້າ. ເພາະສະນັ້ນແລ້ວມັນກໍອີງຕາມວ່າເຮົາຊິເລືອກຟັງຕົວໃດ. ໂດຍ. ແລະ ບາດນີ້ຄັນສົມມຸດວ່າສິ່ງເຮົາເວົ້າໄປເນາະ ມັນອາດກະທົບນູ້ນນີ້ນັ້ນ ມັນກໍຕ້ອງໄດ້ມາເບິ່ງຄືນ. ໂດຍ. ຫຼືວ່າອາດຈະໄດ້ມີການປະກອບສ່ວນຈາກຜູ້ຟັງວ່າ ເອີຍ ມື້ນັ້ນເຈົ້າເວົ້າເລື່ອງນັ້ນ ມັນບໍ່ໂອເຄຈັ່ງຊີ້ ເຮົາກໍຕ້ອງໄດ້ມາເບິ່ງຄືນ. ເຈົ້າ. Forward and back ແບບວ່າໃຫ້ເຮົາມີປະຕິສຳພັນກັບຄົນຟັງ. ມີການແລກປ່ຽນ. ມີການແລກປ່ຽນ ເພື່ອເຮົາຈະພັດທະນາຕົວເອງ. ແມ່ນລະ ໂດຍ ນັ້ນແຫຼະຄືຈຸດປະສົງຂອງພວກເຮົາໃນການເຮັດລາຍການ Breakout Studio ເນາະ ກໍຄືເຮົາຢາກສ້າງພື້ນທີ່ໃນການແລກປ່ຽນຄວາມຄິດເຫັນເນາະ ເຊິ່ງການນຳສະເໜີຂອງພວກເຮົາກໍຈະເປັນໃນນາມຂອງລັກສະນະໂອ້ລົມກັນທົ່ວໄປເນາະ ລະຫວ່າງຜູ້ດຳເນີນລາຍການ ກໍຄືເຮົາສອງຄົນ ແລ້ວກໍນອກຈາກນັ້ນກໍຈະມີ ເຮົາຈະມີການເປີດພື້ນທີ່ໃຫ້ຜູ້ຮັບຟັງໄດ້ມີການສະແດງຄວາມຄິດເຫັນ. ແລ້ວອີພີໂສດຕໍ່ໄປພວກເຮົາຈະພະຍາຍາມເຈາະຈົງ ແລ້ວກໍຈະມີການນຳສະເໜີໃນຫົວຂໍ້ຕ່າງໆເນາະ. ແມ່ນ. ແລ້ວກໍເປີດພື້ນທີ່ໃຫ້ກັບຜູ້ຮັບຟັງເຮົາ ແລ້ວກໍຜູ້ຮັບຊົມເຮົາໄດ້ປະກອບຄຳຄິດເຫັນເນາະ. ແມ່ນ. ຫຼັກໆກໍແມ່ນການປະກອບສ່ວນ ແມ່ນ ການແລກປ່ຽນ ສຳຄັນເລີຍ. ແມ່ນ. ສຳຄັນເລີຍ ພື້ນທີ່ ເຈົ້າ. ເພາະວ່າຖ້າວ່າເຮົາ ຮົາເຮັດໄປສອງຄົນກະບໍ່ຕ່າງຫຍັງກັບເຮົາເຮັດອັດວິດີໂອໄວ້ໃນມືຖືຊື່ໆ ເບິ່ງເອງ ອັດເອງ ເບິ່ງເອງ ຖ້າບໍ່ ມີແບບການປະຕິສຳພັນ ຕ້ອງມີການຕິຊົມ ການປັບປ່ຽນ ເຈົ້າ ການພັດທະນາເນາະ ແມ່ນ ຖ້າວ່າມີຜູ້ຕິດຕາມກໍແນ່ນອນເຂົາກໍຈະຕ້ອງເຫັນການພັດທະນາຂອງເຮົາ ແມ່ນ ແນ່ນອນຢູ່ລະເລື່ອງນີ້ ແລະ ການເຮັດໃນນີ້ມັນກໍບໍ່ແມ່ນວ່າເຮົາເຮັດແບບຢູ່ດີໆແລ້ວຂຶ້ນມາເຮັດເດ້ ເຮົາກໍສຶກສາເກືອບລວມເດືອນເນາະ ຖືກ ຖືກ ໂດຍ ແລ້ວກໍລ່າສຸດນີ້ກໍມີການປຶກສາກັບຜູ້ທີ່ເປັນລຸ້ນອ້າຍລຸ້ນເອື້ອຍເນາະ ໂດຍ ຜູ້ທີ່ຄ່ຳວອດຢູ່ໃນວົງການ ວົງການໂຊຊຽວມີເດຍ ໂດຍ ເຮົາກໍໄດ້ລົມສູ່ເພິ່ນຟັງເລື່ອງໂປຣໂພຊອລເຮົາວ່າເຮົາຊິເຮັດແນວໃດເນາະ ໂດຍ ເຊິ່ງມັນກໍໄດ້ຄຳຕອບທີ່ເຮົາຢາກໄດ້ ເລື່ອງກ່ຽວກັບເລື່ອງການພັດທະນາພອດແຄສຂອງເຮົາ ໂດຍ ກະເພິ່ນວ່າບໍ່ມີຫຍັງຫຼາຍ ມີແຕ່ວ່າ ໂດຍ ລຸຍໂລດ ໂດຍ ເພາະວ່າທຸກຢ່າງມັນມີຄັ້ງແລກ ແມ່ນ ພວກເຮົາຕ້ອງພະຍາຍາມເຕັມທີ່ ຖ້າເຮົາບໍ່ເລີ່ມຈັກເທື່ອ ມັນກະບໍ່ເຫັນວ່າຂໍ້ຜິດພາດເຮົາ ຫຼືວ່າເຮົາເໝາະບໍ່ ເຈົ້າ ແຕ່ເຊື່ອວ່າເໝາະຫຼືບໍ່ເໝາະ ມັນກະຂຶ້ນກັບຄວາມສະໝ່ຳສະເໝີຂອງເຮົາ ໂດຍ ໂດຍ ແມ່ນລະ ເຮົາຊິມີແຮງເຮັດບໍ່ເທົ່ານັ້ນແຫຼະ ເພາະວ່າຕ່າງຄົນກໍຕ່າງມີວຽກປະຈຳເນາະ ໂດຍ ແຕ່ວ່າກໍຊິພະຍາຍາມຫາເວລາວ່າງ ສະຫຼະເວລາວ່າງ ມາສ້າງຄອນເທັນ ມາສ້າງເນື້ອຫາທີ່ມັນແບບວ່າສາມາດພັດທະນາໄປນຳກັນ ໂດຍ ເພາະວ່າບາງຢ່າງເຮົາກໍສຶກສາມາ ແລ້ວກໍມາສະຫຼຸບໃຫ້ຟັງງ່າຍໆ ໃຊ້ພາສາທີ່ມັນເປັນບ້ານໆ ເຂົ້າໃຈໄດ້ ເຂົ້າໃຈງ່າຍ ເຂົ້າໃຈໄດ້ ແມ່ນ ໂດຍ ໂດຍ ເຮົາກໍຈະຂໍໂອກາດນີ້ ຖືໂອກາດນີ້ເປັນສື່ກາງເນາະ ຂໍອາສາເປັນສື່ກາງໃນການຜັນຂະຫຍາຍເລື່ອງລາວຕ່າງໆທີ່ເກີດຂຶ້ນອ້ອມຕົວເຮົາ ບໍ່ວ່າຈະພາຍໃນ ຫຼືຕ່າງປະເທດເນາະ ເຮົາກໍຈະພະຍາຍາມຫາບັນດາເນື້ອຫາຕ່າງໆທີ່ໜ້າສົນໃຈ ແມ່ນ ເນາະ ມາແລກປ່ຽນກັນໃນລາຍການເຮົາ ແລ້ວກໍລວມເຖິງເຮົາຂາດບໍ່ໄດ້ເລີຍ ກໍຄືຄຳຄິດເຫັນຈາກຜູ້ຮັບຟັງ ແລ້ວກໍຮັບຊົມຂອງພວກເຮົາຫັ້ນເນາະ. ແນ່ນອນຢູ່ແລ້ວວ່າການພັດທະນາຂອງພວກເຮົາຫັ້ນຕ້ອງອາໄສມີການແລກປ່ຽນ ການຕິຊົມຈາກຜູ້ຮັບຟັງ ເຊິ່ງຈະມີຄ່າສຳລັບພວກເຮົາຫຼາຍ ຖ້າຜູ້ຮັບຟັງໃຫ້ກຽດ ແລະ ແຊຄຳຄິດເຫັນຕ່າງໆ ເມື່ອເວລາມີການປ່ອຍຜົນງານຕ່າງໆຈາກພວກເຮົາເນາະ ເຮົາກໍຊິພະຍາຍາມເຮັດໃຫ້ເຕັມທີ່ ແລະ ເຮົາກໍຫວັງວ່າຈະມີການແລກປ່ຽນກັບຜູ້ຮັບຟັງ ແລະ ກັບຜູ້ຮັບຊົມໃນເວລາດຽວກັນ ເພື່ອຖືເປັນຈຸດພັດທະນາຂອງພວກເຮົາໃນອະນາຄົດເນາະ. ແນ່ນອນ ເພາະວ່າມັນກໍຕ້ອງມີຜູ້ສະໜັບສະໜູນເນາະ ແມ່ນ ໂດຍ ທຳມະດາ ບໍ່ວ່າລາຍການອີ່ຫຍັງເນາະ ເຈົ້າ ຖ້າວ່າມັນບໍ່ເວີກກໍຄືປັບປ່ຽນຮູບແບບໄປເລື້ອຍໆ ເພາະວ່າລາຍການພອດແຄສຢູ່ລາວມັນກະນັບກໍໄດ້ວ່າມີຫຍັງແດ່ ໂດຍ ແຕ່ວ່າບາງທີມັນກໍອາດຈະເປັນລາຍການທີ່ວ່າແຍກອອກມາ ເພາະວ່າເຮົາກະເຫັນເນາະ ຄອນເທັນແບບອື່ນໆບໍ່ ທີ່ມັນແບບວ່າຕະຫຼົກເຮຮາຈັ່ງຊີ້ ຄ່ອນຂ້າງຫຼາຍເນາະ ໂດຍ ເຮົາກໍຢາກເປັນຜູ້ໜຶ່ງ ໂດຍ ທີ່ວ່າມາເປັນພອດແຄສທີ່ວ່າໃຫ້ຄຳແນະນຳ ຄວາມຮູ້ ເປັນສື່ໜຶ່ງທີ່ວ່ານຳສະເໜີເລື່ອງລາວທີ່ມັນ ບາງທີມັນຕ້ອງໃຊ້ຄວາມເຂົ້າໃຈຫຼາຍ ໂດຍ ໂດຍ ກໍມາເຮັດໃຫ້ມັນງ່າຍຂຶ້ນ ແມ່ນໆ ໂດຍ ອາດຈະມີການເກັບກຳຂໍ້ມູນຕ່າງໆເນາະ ໂດຍ ອາດເຮັດເຊີເວບໍ່ ໂດຍ ແລ້ວກໍບໍ່ຢາກໃຫ້ຊີຣຽສຫຼາຍ ແມ່ນ ກໍຄືເບື້ອງຕົ້ນທີ່ເຮົາເວົ້າມາ ກໍບໍ່ຢາກໃຫ້ລາຍການຊີຣຽສຫຼາຍ ໂດຍ ຄືມີຫຍັງກໍລົມໄປ ໂດຍ ລຸກຍ່າງນັ່ງ ເຮົາກໍຕ້ອງໄດ້ພະຍາຍາມເພື່ອໃຫ້ມີຄວາມຫຼາກຫຼາຍເນາະ ແມ່ນໆ ການດຳເນີນລາຍການຂອງພວກເຮົາ ໂດຍ ແມ່ນ ຍ່າງ ແລະ ອີກອັນໜຶ່ງກໍຄືສຳຄັນທີ່ສຸດເລີຍ ເຮົາຕ້ອງຫາວິທີເພື່ອໃຫ້ໝັ້ນໃຈວ່າຜູ້ຮັບຟັງຂອງເຮົາຫັ້ນເຂົ້າໃຈໃນສິ່ງທີ່ເຮົາພະຍາຍາມສື່ສານ ແນ່ນອນ ແນ່ນອນ ແລ້ວກໍຊິພະຍາຍາມນຳເອົາເນື້ອຫາທີ່ມັນແບບຟັງແລ້ວ ຖ້າແນ່ນອນເຈົ້າໄດ້ຄິດ ສຳຄັນຄືໃຫ້ໄດ້ຄິດ ໂດຍ ເພາະວ່າມັນເຂົ້າກັບຄອນເຊັບລາຍການຢູ່ແລ້ວວ່າ break out ໂດຍ ໂດຍ ເຈົ້າຕ້ອງ break out something ເນາະ ແມ່ນໆ ເວລາຟັງປຶບ ເຈົ້າຕ້ອງ ມັນແມ່ນຄືເຈົ້າເວົ້າເລີຍ ແຕ່ບໍ່ແມ່ນວ່າເປັນເລື່ອງທີ່ໃສ່ສີຕີໄຂ່ໃຫ້ສະໃຈບໍ່ ຫຼືວ່າບໍ່ ເຮົາຈະບໍ່ແມ່ນພອດແຄສແນວນັ້ນນະ ໂດຍ ໜຶ່ງ ເຮົາຈະບໍ່ກ່າວເຖິງບຸກຄົນ ບໍ່ພາດພິງເຖິງ ໂດຍ ບຸກຄົນອື່ນ ເຈົ້າ ຫຼືວ່າການຈັດຕັ້ງອື່ນ ໂດຍ ຫຼືວ່າສິ່ງໃດທີ່ມັນຂັດກັບລະບຽບ ກົດໝາຍບ້ານເມືອງ ເຮົາຈະບໍ່ໄດ້ເຂົ້າໄປແຕະເນາະ ເຈົ້າ ເພາະວ່າເຮົາຢູ່ພາຍໃຕ້ລະບຽບກົດໝາຍເນາະ ເຮົາ ໂດຍ ຕ້ອງໄດ້ເຄົາລົບຫັ້ນນະ ແມ່ນໆ ເຮົາເປັນພອດແຄສ ເຮົາກໍນຳສະເໜີໃຫ້ເປັນກາງທີ່ສຸດ ຖືກຕ້ອງ ໂດຍ ແມ່ນໆ ໂດຍ ບໍ່ແມ່ນວ່າມຸ່ງແຕ່ໂຈມຕີ ຫຼືວ່າອີ່ຫຍັງຢ່າງດຽວ ມັນກໍ ໂດຍ ຊິເຮັດໃຫ້ ມັນມີແຕ່ຕອກຢ້ຳບັນຫາ ໂດຍ ຊື່ ແມ່ນ ມັນບໍ່ໄດ້ມີສ່ວນໃນການແກ້ບັນຫາ ໂດຍ ເພາະສະນັ້ນແລ້ວເຮົາຈະບໍ່ໄດ້ເຮັດແບບນັ້ນນະ ແມ່ນ ໂດຍ ເພາະວ່າຄູ່ມື້ນີ້ມັນກໍຫຼາຍແລ້ວ ເຈົ້າ ມີແຕ່ຄົນເຮັດ ມີແຕ່ຄົນເວົ້າ ແຕ່ບໍ່ມີຄົນເຮັດ ແມ່ນໆ ຫຼັກໆແລ້ວຄືເຮົາຕ້ອງໝັ້ນໃຈເນາະວ່າຜົນງານຂອງເຮົາຫັ້ນຈະ ຈະເປັນປະໂຫຍດ ແມ່ນໆ ຕໍ່ກັບໝົດທຸກຄົນເນາະ ເນື່ອງຈາກວ່າພວກເຮົາກໍໄດ້ອາສາມາເປັນສື່ກາງເນາະ ໃນການແລກປ່ຽນ ມີຄຳເຫັນ ແມ່ນແຫຼະ ໃນສິ່ງທີ່ມັນເກີດຂຶ້ນ ບໍ່ວ່າຈະເປັນພາຍໃນ ຫຼື ຕ່າງປະເທດ ແລ້ວກະປະເດັນຕໍ່ມາກໍຄືເຮົາຈະພະຍາຍາມໃຫ້ມີການແລກປ່ຽນຄຳຄິດເຫັນນຳ. ແມ່ນ ອັນນີ້ແຫຼະສຳຄັນສຸດເລີຍ ເປັນພື້ນທີ່ສຳລັບໝົດທຸກຄົນ. ຈຸດປະສົງໃນການດຳເນີນລາຍການຂອງເຮົາແມ່ນຫຍັງ ແລະກະຄວາມຄາດຫວັງເນາະ ຈາກຜູ້ຮັບຟັງ. ແນ່ນອນ ແນ່ນອນ. ໂດຍ ແລະກະສຸດທ້າຍກະ ເຮົາກະໜ້າຈະໄດ້ເວົ້າຄ່າວໆແລ້ວເນາະ ໂດຍ ວ່າທີ່ໄປທີ່ມາແມ່ນຫຍັງເນາະ ວ່າເປັນຫຍັງຢູ່ດີເຮົາເຮັດນັ້ນເຮັດນີ້ ເຮົາກໍມາເຮັດພອດແຄສເນາະ ເຊິ່ງກະມັນມອງໄດ້ເປັນເລື່ອງງ່າຍໆເລີຍ ລຽບງ່າຍແຮງ ຄືອ້າຍໄດ້ເວົ້າໄປຫັ້ນແຫຼະ ມັນເປັນເລື່ອງລຽບງ່າຍແຮງວ່າ ຄິດຢາກເຮັດກໍຕ້ອງລົງມືທຳເລີຍ. ຖືກຕ້ອງ. ບໍ່ແມ່ນວ່າ ໂດຍ ເຮົາຄິດແລ້ວກະເປັນພຽງແຄ່ຄິດ. ໂດຍ ເຮົາກໍເລີຍບໍ່ຮູ້ວ່າ ຍັງບໍ່ທັນໄດ້ລອງ ແຕ່ບອກວ່າບໍ່ສຳເລັດ. ແມ່ນເລີຍ ເຮົາຕ້ອງຮູ້ບັນຫາກ່ອນ. ເຮົາຕ້ອງຮູ້ກ່ອນວ່າ ແມ່ນ ບໍ່ສຳເລັດຍ້ອນຫຍັງ. ເຮົາທຸກຄົນຮຽນຮູ້ຈາກການ ມັນຈຶ່ງລົ້ມເລີກໄດ້ ໂດຍ ມັນຈຶ່ງລົ້ມເລີກໂດຍທີ່ເຮົາບໍ່ມີຂໍ້ກັງຂາຫຍັງ. ເຈົ້າ ໂດຍ ບໍ່ແມ່ນວ່າ ເອີຍ ຄິດຢາກເຮັດພອດແຄສ ໂດຍ ບໍ່ທັນໄດ້ເຮັດ ຢ່າເລີຍ ບໍ່ເຮັດດອກ ແຕ່ວ່າຍັງບໍ່ທັນໄດ້ລອງຊ້ຳເນາະ ບໍ່ໄດ້ລອງມາຈັບໄມເບິ່ງ ຈັບກ້ອງເບິ່ງ ບໍ່ໄດ້ລອງຂຽນສະຄຣິບເບິ່ງ ເຈົ້າ ບໍ່ໄດ້ລອງສຶກສາເບິ່ງຂໍ້ມູນທີ່ຈະມາລົມຈັ່ງຊີ້ ໂດຍ ມັນກໍເຮັດໃຫ້ຫຼາຍຄົນເນາະ ທີ່ວ່າຄິດຢາກເຮັດຄືກັນນະ ທີ່ຈິງເຮົາກະເບິ່ງຄືເຮົາມີປະສົບການມາດົນ ແຕ່ກໍແບບຄັນຊິເວົ້າເລື່ອງວ່າ ໂອ້ ເຮົາກໍຢາກຊັບພອດຄົນອື່ນທີ່ວ່າຄິດຢາກເຮັດຄືກັນເນາະ. ເຈົ້າ ໂດຍ ສ້າງແຮງບັນດານໃຈ ໃຫ້ເລີ່ມເລີຍ ແມ່ນ ສ້າງແຮງບັນດານໃຈ ໃຫ້ເລີ່ມຕົ້ນໂລດ ໂດຍ ຄັນຊິເວົ້າແນວນີ້ ໂອ້ ເຮັດມາດົນແລ້ວບໍ່ ຄືຊິເວົ້າໄດ້ ໂດຍ ບໍ່ຫຼ້າບໍ່ສວຍທີ່ເຮົາຈະເວົ້າແບບນີ້ ເພາະວ່າ ແມ່ນ ໂດຍ ເຮົາເອງກໍຫາກໍເລີ່ມຫວ່າງເດືອນກ່ອນນີ້ ເຈົ້າ ເຮົາກໍຍັງ ມື້ນີ້ຫາກໍເປັນ EP ແລກ ໂດຍ ເຮົາກໍຍັງເຮັດໄດ້ ໂດຍ ແຕ່ວ່າສຳລັບໃຜເນາະທີ່ຢາກເຮັດເນາະ ກໍ ໂດຍ ສາມາດແບບວ່າ ແຊກັນ ແຊກັນໄດ້ ມາແຊກັນ ຫຼືວ່າມາຈອຍກັນກໍດີໄດ໋. ແມ່ນໆ ໂດຍ ຄັນວ່າມີໂອກາດເນາະ ໂດຍ ກໍຢາກໃຫ້ມາແລກປ່ຽນກັນເບິ່ງ ຫຼືວ່ານອກຮອບກໍໄດ້ ໂດຍ ບໍ່ຕ້ອງເນາະ ບໍ່ຕ້ອງອອກລາຍການກໍໄດ້ ໂດຍ ມາປຶກສາເບິ່ງວ່າເຈົ້າມີຫຍັງ ໂດຍ ຂ້ອຍມີ 5 ເຈົ້າມີ 10 ເຈົ້າ ເພື່ອເຮັດໃຫ້ສັງຄົມໂດຍລວມມັນໜ້າຢູ່ຂຶ້ນ. ແມ່ນ ມີຄວາມຫຼາກຫຼາຍໃນການສະແດງຄວາມຄິດເຫັນນຳ ເຈົ້າ. ແມ່ນໆໆ ໂດຍ ສຸດທ້າຍນີ້ ພວກເຮົາຄິດວ່າເຖິງເວລາແລ້ວເນາະ ທີ່ວ່າເຮົາຈະຖືໂອກາດນີ້ເປັນຈຸດສູນກາງ ອາດຈະເປັນຕົວແທນຂອງຄົນທ້ອງຖິ່ນທີ່ຢູ່ໃກ້ໂຕເຮົາເນາະ ໃນການເປັນສື່ ເປັນສື່ກາງ ສື່ກາງ ໃນການນຳສະເໜີເລື່ອງລາວຕ່າງໆເນາະ. ໂດຍ ກະຄິດວ່າຢາກ ກະມີໄອເດຍໂຕນີ້ແຫຼະ ວ່າຢາກພັດທະນາເລື່ອງສື່ທ້ອງຖິ່ນນະ ໃຫ້ມັນແບບວ່າມີຈຸດແຂງເນາະ. ໂດຍ ເຊິ່ງສະຫວັນນະເຂດກະມີຄວາມຫຼາກຫຼາຍທາງສັງຄົມ ໂດຍ ຄ້າຍໆວ່າເປັນ pop culture ເຊິ່ງມັນມີຄວາມຫຼາກຫຼາຍຢູ່ແລ້ວ. ໂດຍ ແຕ່ວ່າ ຢາກຍົກສູງ ມັນມີທ່າແຮງທີ່ບົ່ງຊ້ອນຫຼາຍ ເລື່ອງຄົນນີ້ນະ. ເຈົ້າ. ຄົນເກັ່ງກໍຫຼາຍ ສະຫວັນນະເຂດ ຄົນເກັ່ງກໍຫຼາຍ ແຕ່ວ່າເຮົາກໍຈະບໍ່ໂທດວ່າ ໂອ້ຍ ຜູ້ນັ້ນຜູ້ນີ້ບໍ່ຊັບພອດ ຫຼືຫຍັງນັ້ນນະ. ເຈົ້າ. ຕ່າງແຕ່ວ່າເຮົາຕ້ອງມີຄວາມກ້າ. ໂດຍ ກ້າເຮັດ ກ້າເຮັດໃນສິ່ງທີ່ຖືກຕ້ອງໄດ໋ ບໍ່ແມ່ນວ່າກ້າເຮັດໃນສິ່ງທີ່ບໍ່ຖືກຕ້ອງເລີຍ. ໂດຍ ແລະເອີ້ນສິ່ງນັ້ນວ່າ ເອີ ເຈົ້າເຮັດເພື່ອສັງຄົມ ມັນບໍ່ແມ່ນ. ໂດຍ ເພາະສະນັ້ນແລ້ວກະເປັນອີກສຽງໜຶ່ງໃຫ້ຄົນທີ່ມີຄວາມຮູ້ຄວາມສາມາດເນາະ ເຂົ້າມາແຊຜ່ານເຮົາບໍ່ ຫຼືວ່າມາໂອ້ລົມ ເພື່ອຊິໄດ້ຜັນຂະຫຍາຍ ຫຼືວ່າຂະຫຍາຍໃຈຄວາມ ຫຼືວ່າສິ່ງທີ່ມັນຢູ່ໃນຫົວເຮົານະ. ເຈົ້າ. ໃຫ້ມັນອອກມາເປັນເນື້ອຫາ. ໂດຍ ເພື່ອຄົນຟັງ ໂອ້ ຊິເຮັດ ອໍ ໂດຍ ມັນມີແບບນີ້ເນາະ ຢູ່ນີ້ເນາະ ໂດຍ ຈັ່ງຊີ້ນະ. ໂດຍ ເພາະສະນັ້ນກະຂໍໂອກາດນີ້. ໂດຍ ໃນການເປັນສື່ກາງ. ໂດຍ ແລ້ວກະເຮັດໃຫ້ມັນປະສົບຜົນສຳເລັດເນາະ. ເຈົ້າ. ເຮັດພອດແຄສທີ່ເປັນຄົນຂອງຄົນທ້ອງຖິ່ນ ທີ່ກ້າມາເຮັດ. ໂດຍ ໂດຍ ໃຊ້ຄຳວ່າກ້າມາເຮັດ. ໂດຍ ໂດຍ ກະບໍ່ຮູ້ດອກວ່າມັນຊິສຳເລັດຫຼືແບບໃດເນາະ. ໂດຍ ແຕ່ວ່າກະຢາກໃຫ້ຕິດຕາມນຳກັນວ່າ EP ຕໍ່ໄປ EP ແລກເຮົາຊິເປັນເລື່ອງຫຍັງເນາະ. ເຈົ້າ. ແຕ່ບອກເລີຍເຜັດມັນແນ່ນອນ. ໂດຍ ໂດຍ ສຸດທ້າຍນີ້ກະທັງຂອບໃຈອ້າຍໂປ່ງເນາະ ທີ່ ໂດຍ ເສຍສະຫຼະເວລາສ່ວນໂຕ ແລ້ວກະວຽກງານອີ່ຫຍັງກໍແລ້ວແຕ່. ນ້ອງໝັ້ນໃຈວ່າອ້າຍໂປ່ງກໍມີພາລະກິດຂອງຕົວເອງເນາະ. ແມ່ນ ເຊິ່ງນ້ອງກໍຮູ້ສຶກຂອບໃຈຫຼາຍ ທີ່ວ່າໃຫ້ກຽດມາລົມກັນມື້ນີ້ ແລ້ວກະຫວັງຢ່າງຍິ່ງວ່າຜູ້ຊົມພວກເຮົາຈະຮັບເອົາຜົນງານຂອງພວກເຮົາໄວ້ໃນພິຈາລະນາ ແລະກະ ຕິຊົມ ເພື່ອເປັນຈຸດໃນການພັດທະນາຜະລິດຕະພັນຂອງພວກເຮົາ ແລະກະການເປັນສື່ກາງ ເປັນຕົວແທນຂອງໝົດທຸກຄົນເນາະ ໃນການສ້າງພື້ນທີ່ໃນການແລກປ່ຽນຄວາມຄິດເຫັນຕ່າງໆ. ຫວັງວ່າສິ່ງທີ່ພວກເຮົາເຮັດນີ້ຈະໄດ້ຮັບການພິຈາລະນາຈາກຜູ້ຮັບຟັງ ເນາະ. ສຳລັບບໍ່ມີຫຍັງຫຼາຍເນາະ ໂດຍ ກໍມີແຕ່ຂໍຈົບລາຍການໄວ້ເທົ່ານີ້ແຫຼະ. ໂດຍ ກະດຽວຖ້າຕິດຕາມ EP ຕໍ່ໄປເນາະ ວ່າມັນຊິເປັນເລື່ອງຫຍັງເນາະ ແຕ່ ໂດຍ ຮັບຮອງວ່າເຜັດມັນແນ່ນອນ. ໂດຍ ສຳລັບມື້ນີ້ກໍຂໍກ່າວຄຳວ່າ ສະບາຍດີ ສະບາຍດີເນາະ.